ພໍ່ ມີຢູ່ຖ້ວຍຈານ. ພໍ່ລາວນອນຢູ່ພີ້ແລ້ວບໍ່ ພໍ່ເຈົ້ານະ? ພໍ່ຂ້ອຍນະນອນຢູ່ໂຮງງານ ເພາະວ່າມື້ນັ້ນນະ ມີຄົນນະ ໂຈນນະ ລາວບຸກຢູ່ຫ້ອງເລີຍ. ຢູ່ຫ້ອງເລີຍ? ເຂົາເອົາຕອນໃດ? ເຂົາບໍ່ຮູ້ ລາວວ່າໃສ່ພໍ່ຂ້ອຍນະ ລາວວ່າຊິໄປຫຼິ້ນນຳພໍ່ຂ້ອຍ ພໍ່ຂ້ອຍບໍ່ຮູ້ນະ. ລາວວ່າເຂົາໄປຫຼິ້ນນຳເຈົ້າ ລາວວ່າກາງເວັນກາງຄືນຂ້ອຍກໍເຫັນໝົດເຈົ້າ ເວລາເຈົ້ານັ່ງແຖວນັ້ນ ເຈົ້າຫຼິ້ນ ເຈົ້າກິນເຂົ້າ ເຈົ້າໄປຈອບໄປເບິ່ງອີ່ຫຍັງ ຂ້ອຍເຫັນໝົດ ລາວວ່ານະ ລາວຕິດຕາມພໍ່ຂ້ອຍຕະຫຼອດເລີຍ. ລາວວ່າ ເອົ້າ ເຈົ້າເຈັບທ້ອງມື້ກີ້ນີ້ວ່າກິນຕຳ. ວ່າຕອນໃດຂ້ອຍເວົ້າ? ເອົ້າ ເຈົ້າວ່າມື້ນີ້ບໍ່ກິນວ່າ ອັນຕຳປີມື້ນີ້ ເຈັບທ້ອງວ່າ. ກໍເຈັບທ້ອງ. ຮະ? ເຈັບຊື່ໆ. ເຈັບແຮງບໍ່? ເຈັບແຮງເລີຍຫວາ? ນະວ່າເອົານີ້ວ່າແມ່ນະວ່າ. ເຈັບແຮງບໍ່ດຽວນີ້ນະ? ເຈັບແຮງ. ມັນມາແລ້ວ. ບໍ່ຮູ້. ເອີເນາະ ເອົາຊັ້ນເນາະ ເພິ່ນເຈັບທ້ອງພີ່ນ້ອງເອີຍ ໄປ ເຈັບທ້ອງພີ່ນ້ອງເອີຍ ໄປ ໄປຖ່າຍກ່ອນ ຈະໄປ. ນະວ່າບໍ່ ນະວ່າ. ເອົາ ເອົາ ໂອ້ຍ. ເອົາຊະພີ່ນ້ອງເອີຍເນາະ ຂຶ້ນມາຢ້ຽມມາຢາມເບິ່ງທາງນີ້ກ່ອນ ເພາະວ່າຕັ້ງແຕ່ເມືອພີ່ນ້ອງເອີຍ ຍັງບໍ່ໄດ້ມາເລີຍ ເພາະວ່າເພິ່ນເທພື້ນພີ່ນ້ອງເອີຍເນາະ ມາເບິ່ງກ່ອນ ແຕກຕ່າງກັນແບບໃດກັບເຮືອນເຈດີພີ່ນ້ອງເອີຍເນາະ. ໂຕນີ້ຄືຊິນ້ຳບໍ່ເຂົ້າດອກ ໂຕນີ້ມັນສູງກວ່າເນາະ. ງາມເດ້ພີ່ນ້ອງເອີຍ ໂດ ຍ່າງຂຶ້ນມາ ອັນວ່າບ່ອນນີ້ຍາມໃດນີ້ ຫາຍໃຈຈົນຊິບໍ່ຕິດພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເນາະ ພົບເຈີມື້ນີ້ກໍມາເບິ່ງກ່ອນເນາະ ມາຖາມຂ່າວຄາວທາງລຽງກ່ອນພີ່ນ້ອງເອີຍເນາະ. ຍັງນອນກັບນ້າສາວຄືເກົ່າຄືເດີມບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ? ແຮ່ລາວກໍເຫຼືອຄືເກົ່າເນາະ ເຫຼືອຫຼາຍຢູ່ພີ່ນ້ອງເອີຍ. ນີ້ ເອົາແຮ່ມາໃສ່ ງາມເສີຍບາດນີ້ເນາະ. ຄັກອີ່ຫຼີບາດນີ້ ໂອ້ ເບິ່ງດູພີ່ນ້ອງເອີຍ ຢູ່ອັນນີ້ມາໃສ່ນຳກັນເນາະ. ໂອ້ ເອົາ ສະບາຍດີເນາະ. ໂອ້ຍ ອັນຍັງໂຕະໃໝ່ບໍ່ນັ້ນກໍໄດ້? ໂດຍ. ຮະ? ໂຕະພໍ່. ໂຕະພໍ່. ລາວເຊື່ອມເຫຼັກໃໝ່ບໍ່? ໂດຍ. ເອີ ເອົາ ລາວເອົານີ້ ເອົາມາແຕ່ໂຮງງານບໍ່ ຫຼືວ່າແນວໃດ? ມາແຕ່ໂຮງງານ. ເອົ້າ ລາວອັນນັ້ນເຮັດແໜ້ນເນາະ. ຫຶ? ແໜ້ນເນາະ. ນີ້ໂຕະພໍ່. ອັນນີ້ໂຕະອັນຢູ່ເທິງຫັ້ນ. ໂດຍ. ເອີ ເອົາໄວ້ເທິງກໍໄດ້ ເອົາໄວ້ລຸ່ມກໍໄດ້. ຄັນມີຕັງຄັກເນາະ. ໂອ້ ຄັກເດ້ ນ້ຳໄຫຼເຂົ້າຢູ່ບໍ່ນີ້? ມັນໄຫຼແຫຼະ. ຮະ? ມັນໄຫຼ ພໍ່ຂ້ອຍວ່າຊິຂຸດ ພໍ່ຂ້ອຍວ່າຊິຂຸດນີ້ ແລ້ວກໍຖົມດິນຊາຍໃສ່. ນີ້ນ້ຳມັນໄຫຼຈາກນີ້ເຫັນບໍ່? ມັນບໍ່ວິດບໍ່ ສະຫຼັງຄານະ? ມັນບໍ່ວິດ ພໍ່ວ່າຊິຖົມອັນນັ້ນອີກ ຖົມແຮ່ ໃສ່ແຮ່ອີກ. ມັນບໍ່ວິດເນາະ. ໂດຍ. ນ້ຳໄຫຼເຂົ້ານີ້. ເພາະວ່າຫຼັງຄາມັນບໍ່ວິດບໍ່ນີ້ ອັນໂຕອັນເພິ່ນຄູນຂຶ້ນນີ້? ບໍ່ວິດ. ເອີ ພໍດີກະເທີນເນາະ. ໂດຍ. ພໍດີຕົກມາໃສ່ນີ້ ມັນໄດ້ໄຫຼເຂົ້າ. ເອີ ຂຸດອັນນັ້ນອີກ ຂຸດອັນນັ້ນ ເຮົາກໍນີ້ອອກມາອີກ. ໂດຍ ນະບ່າວ ເນາະ. ນະບ່າວ ມື້ໃດນະບ່າວຊິເມືອເນາະ? ພຸ້ນແຫຼະ ປະມານ 10 ປາຍພຸ້ນແຫຼະ. ອ້າ ດີໃຈນະບ່າວ ບໍ່ໄດ້ເມືອດົນ. ຮະ? ນະບ່າວ ມີແນວໃຫ້ບໍ່? ບໍ່ ເຮົາຫາຂອງຝາກໃຫ້ນະບ່າວ ນະບ່າວເມືອ. ມາພີ້ ເຈົ້າໄດ້ຫຍັງມາຝາກ? ເຮົາໄດ້ຂະໜົມ. ຮະ? ຄິດວ່າໄດ້ຫຍັງ? ເຮົາໄດ້ກ້ວຍ ນະບ່າວ ເຮົາບໍ່ມີອີ່ຫຍັງຝາກເດ້ ມີແຕ່ກ້ວຍ. ນະບ່າວຊິເອົາບໍ່ກ້ວຍ? ກ້ວຍ ນະ ກ້ວຍກໍເອົາ. ແມ່ນບໍ່? ແຕ່ບໍ່ຫຼາຍ ໂອ້ ປີຄືນນີ້ສຸດແລ້ວ. ໂຕນັ້ນຄືຍັງບໍ່ເອົາອະ? ນະບ່າວ ກິນຕຳປີ ມື້ອື່ນ. ເບິ່ງ ມື້ຊືນ ມື້ຮືນະ ມື້ນີ້ເຈັບທ້ອງ. ມື້ນີ້ເຈັບທ້ອງ ບໍ່ກິນຫຍັງມື້? ຂ້ອຍບໍ່ໄດ້ກິນຮອດເຂົ້າ. ເປັນຫຍັງ? ຂ້ອຍກິນ ຫາກໍກິນມື້ກີ້ນີ້. ອັນວ່າ ເຄື່ອງຄົວຢູ່ພີ້ຄົບເບິດແລ້ວບໍ່? ມັນຄົບແຕ່ອັນນັ້ນ ຫຶ? ເຄື່ອງໜຶ້ງເຂົ້າ. ມີຫຍັງແດ່ຢູ່ໃນເຮືອນຕອນເຈົ້າເຮັດຫຍັງແດ່ລະ? ຂ້ອຍໜຶ້ງເຂົ້າ ມີແຕ່ໜຶ້ງເຂົ້າ. ໜຶ້ງຢູ່ໃສ? ໜຶ້ງຢູ່ເຮືອນນີ້ແຫຼະ. ໜຶ້ງຢູ່ເທິງເລີຍ? ບໍ່ ນີ້ຝົນຕົກເຮົາກໍເອົາໄວ້. ໃສຄືບໍ່ເຫັນກອງຂີ້ອັນ ອ້າວ ຝົນຕົກເດ້ ເຮົາກໍຫຍັບມາພີ້ ອັນນີ້ມັນຟືນຢູ່ລຸ່ມເດ້. ບໍ່ ເຮົາຢ້ານມັນອັນນັ້ນປຽກເດ້. ເອີ ແ ລະຕຽງ ເຮັດກິນຢູ່ນີ້ ຢ້ານແຕ່ມັນບໍ່ງາມ. ຢ້ານເຮືອນມັນດຳ ຄວັນໄຟ. ຢ້ານຄວັນບໍ່? ໂດຍ. ເຮັດຈັ່ງໃດຊະ? ເຮັດມີເຕົາຂາຍເນາະ. ເອົາ ເຮັດກິນຢູ່ນີ້ແຫຼະ. ເຕົານະໄດ້ຢູ່ ເພາະວ່າມັນມີເສດໄມ້ຢູ່. ໂດຍ. ເຕົາກະນີ້ ແສນປາຍ. ເທົ່າໃດເຂົາຊື້ຢູ່ໃສນະວະ? ແສນປາຍຢູ່ບ້ານດົງນີ້. ເອົາ ມີບໍ່? ມີ ເຕົານີ້. ພໍຊື້ດອກ. ເອີ ແສນປາຍ ໂຕບໍ່ຮອດແສນກໍມີ 80 ປາຍກໍມີ. ເອົາ ຖ້າຮູ້ແບບນີ້ຄືຊື້ເຕົາ. ເອີ ອັນນີ້ມັນມີສວນໄມ້ຢູ່ ຈຸໄດ້ຢູ່ ແຕ່ວ່າສວນໄມ້ກໍເກັບເຂົ້າມາໄວ້ໃສ່ກະເປົາຢູ່ໃນກໍໄດ້ ເພາະວ່າມັນປຽກ. ເອົານະບ່າວ ໃສ່ນະບ່າວວ່າຊິເອົາ ເຮົາຊິເກັບໃຫ້ມື້ອື່ນ. ເອົາ ມີແລ້ວ ອັນນ້ອງປັອບເພິ່ນເອົາໃຫ້ແລ້ວຕອນນະ ເມື່ອໄດ້ອັນວ່າໝໍ້ໄຟຢູ່ ຍັງບໍ່ທັນເບິດ. ເພິ່ນສະປັອບເຂົາອັນນັ້ນແລ້ວບໍ່? ເພິ່ນກຳລັງໃສ່ໂຕນີ້. ເຮົາຍັງບໍ່ໄດ້ໄປເບິ່ງເລີຍ. ໃສ່ຂ້າງໜ້າເນາະ ໃສ່ຂ້າງໜ້າແລ້ວ. ຕັ້ງຫຍັງແລ້ວ ແລ້ວມື້ອື່ນກໍຄືຊິໄດ້ຫຼາຍຢູ່ດອກເນາະ. ເອີ ແລ້ວທາງນີ້ກໍເພິ່ນເທຕັ້ງແຕ່ມື້ວ່າບຸນເມືອໂຕນີ້ເນາະ ເທຄາວດຽວແລ້ວ. ເພິ່ນມາຈັກຄົນນີ້ນະ? ບໍ່ຮູ້ຄືກັນ ຫຼາຍຄົນຢູ່ ປະມານຫ້າຄົນ. ແຕ່ວ່າເພິ່ນໃຊ້ເຄື່ອງອັນນັ້ນຕິປັ່ນ. ໂດຍ. ມັນກລຸງໆໆໆເນາະ ໃສ່ປັ່ນເອົາຄາວດຽວເນາະ. ສີ່ຄົນ. ສີ່ຄົນບໍ່? ໂດຍ. ຮອດມື້ບໍ່? ບໍ່ຮອດເນາະ. ບໍ່ຮອດ ເຄິ່ງໜຶ່ງ. ເຄິ່ງມື້. 2 ໂມງແລ້ວ ລາວເທຕັ້ງແຕ່ 9 ໂມງເດ້. 9 ໂມງ ລາວພັກກິນເຂົ້າບັດນີ້. ໂດຍ ພັກກິນເຂົ້ານີ້ 2 ໂມງແລ້ວເສີຍ. ໂດຍ. ແລ້ວແຕ່ດົນແລ້ວ. ເຫຼືອເນາະ ແຮ່ເນາະ. ໂດຍ. ອັນນັ້ນປູນບໍ່? ປູນ. ປູນເຫຼືອ. ໂດຍ. ເອີ ຖ້າປູນເຫຼືອນີ້ ນີ້ເດ້ ເຫຼືອຈັກເປົາ? ເຫຼືອສອງບໍ່? ສອງເປົານີ້ ນີ້ ສະໂຕນີ້ລົງນີ້ ສະໂຕນີ້ລົງເລີຍ ເຮັດຄອງເລີຍ. ເອົາປູນເທ. ເທແບບໃດລະບະ? ເອົາ ເທເປັນຄອງ ຢ້ານບໍ່ພໍເນາະ ສອງເປົາເນາະ. ໂດຍ. ປະມານນັ້ນ ຈັກສາມເປົາ ໜ້າຈະພໍ ຈັກວ່າພໍຈັກແຫຼະ ເພາະວ່າເຮົາປະສົມແຮ່ຊາຍເດ້ເນາະ. ເຮົາບໍ່ຮູ້. ອັນຊຸມື້ນີ້ມີແຕ່ໜຶ້ງເຂົ້າຊື່ໆຢູ່ນີ້ນະ. ໂດຍ. ແຕ່ວ່າເຮັດກິນນີ້ບໍ່ໄດ້ເຮັດ? ເຮັດກິນຢູ່ເຮືອນແມ່ເຖົ້າ. ເພາະວ່າຢູ່ເຮືອນແມ່ເຖົ້າມັນມີອັນນັ້ນ ມີທຸກຢ່າງເດ້. ໂດຍ. ມີແຕ່ໜຶ້ງເຂົ້າຊື່ໆ. ໂດຍ. ຄັນເຮົາມີຂອງເຮົາເອງ ແລ້ວເຮົາກະບໍ່ໄດ້ໄປອັນນັ້ນໄປກິນແລ້ວເຮືອນແມ່ເຖົ້າ. ເນາະ ພໍ່ ມີຢູ່ຖ້ວຍຈານ. ພໍ່ລາວນອນຢູ່ພີ້ແລ້ວບໍ່ ພໍ່ເຈົ້ານະ? ພໍ່ຂ້ອຍນະນອນຢູ່ໂຮງງານ ເພາະວ່າມື້ນັ້ນນະ ມີຄົນນະ ໂຈນນະ ລາວບຸກຢູ່ຫ້ອງເລີຍ. ຢູ່ຫ້ອງເລີຍ? ເຂົາເອົາຕອນໃດ? ເຂົາບໍ່ຮູ້ ລາວວ່າໃສ່ພໍ່ຂ້ອຍນະ ລາວວ່າຊິໄປຫຼິ້ນນຳພໍ່ຂ້ອຍ ພໍ່ຂ້ອຍບໍ່ຮູ້ນະ. ລາວວ່າຂ້ອຍໄປຫຼິ້ນນຳເຈົ້າ ລາວວ່າກາງເວັນກາງຄືນຂ້ອຍກໍເຫັນໝົດເຈົ້າ ເວລາເຈົ້ານັ່ງແຖວນັ້ນ ເຈົ້າຫຼິ້ນ ເຈົ້າກິນເຂົ້າ ເຈົ້າໄປຈອບໄປເບິ່ງອີ່ຫຍັງ ຂ້ອຍເຫັນໝົດ ລາວວ່າ ລາວຕິດຕາມພໍ່ຂ້ອຍຕະຫຼອດເລີຍ. ຄົນລັກຫັ້ນບໍ່? ກໍບໍ່ຮູ້ຄືກັນ ຄົນລັກຫຼືຄົນຫຍັງບໍ່ຮູ້ຄືກັນ ລາວວ່າ ພໍ່ຂ້ອຍວ່າ ເຈົ້າມາແຕ່ໃສ? ລາວມາທາງປ່າພຸ້ນ. ລາວບອກໃສ່ພໍ່ຂ້ອຍວ່າ ຂ້ອຍເຫັນໝົດ ເຈົ້າກິນເຂົ້າ ເຈົ້າເຮັດຫຍັງ ຂ້ອຍກໍເຫັນໝົດ ລາວວ່ານະ. ບໍ່ແມ່ນຄົນຢູ່ແຖວບ້ານນີ້ບໍ່? ກໍພຸ້ນ ຢູ່ບ້ານສະມູນພຸ້ນ. ເອີ ເພິ່ນຮູ້ຈັກກັນບໍ່? ເພິ່ນມາຫຼິ້ນ? ບໍ່ໄດ້ຮູ້ຈັກ ພໍ່ຂ້ອຍບໍ່ເຄີຍຫຼິ້ນນຳລາວເລີຍ. ຮູ້ຈັກແຕ່ຊື່ຊື່ໆນະ. ແຕ່ລາວເພິ່ນມາຫຍັງຈ້ະ? ກໍບໍ່ຮູ້ຄືກັນ. ແຕ່ບໍ່ຮູ້ວ່າ ກາງຄືນມາລາວຂຶ້ນຢູ່ຫ້ອງຫັ້ນ ເຮົາບໍ່ໄດ້ອະນຸຍາດລາວຂຶ້ນເນາະ. ບໍ່ຮູ້. ຄົນເຖົ້າເຕີບບໍ່? ບໍ່ ລາວກໍໜຸ່ມແຫຼະ. ແຕ່ວ່າ ແຕ່ລາວເມົາຢາ ເມົາຢາ ເມົາຢາ. ອັນແນວເພິ່ນລັກມັນເປັນແນວໃດ? ແນວ ມັນເປັນທອງແດງຕິ ມັນຊ່ຳນີ້ເຂົາ ໃຫຍ່ດີນະ. ເອີ ແລ້ວເຂົາກໍມ້າງໝົດເລີຍ ບ່ອນໃສ່ໝໍ້ແບງຫັ້ນ. ບ່ອນໃສ່ໝໍ້ແບງນະມ້າງໝົດເລີຍ? ແມ່ນ ໃກ້ໆໝໍ້ແບງຫັ້ນ ບ່ອນຕູ້ແບບເຂົາບີບອີ່ຫຍັງ ເຂົາບີບໃຫ້ມັນເປີດອີ່ຫຍັງ. ເອີ ແຕ່ບໍ່ຮູ້ວ່າເອົາຕອນເວັນຕອນຄືນ. ໂດຍ ກາງເວັນຕິລາວເອົາ ມື້ນັ້ນນະກາງຄືນ ມື້ອັນນັ້ນ ບັດຕື່ນເຊົ້າມາລະກາງເວັນອີກເຂົາເອົາ. ໄດ້ເຮັດແນວໃດບາດນີ້? ບອກເຈົ້າຂອງເພິ່ນນະ? ບອກເຈົ້າຂອງວ່າບໍ່ເປັນຫຍັງ ແຕ່ພໍ່ຂ້ອຍນະຢ້ານລາວເຝົ້າເດ້ ເພາະວ່າເຂົາຄືຕິດຕາມລາວຕະຫຼອດເດ້. ເອີ ໄປໃສມາໃສເຂົາກໍຮູ້ໝົດ. ຢ້ານວ່າເບິ່ງບໍ່ດີຕິ? ໂດຍ. ໂດຍ. ກະເວົ້າງ່າຍ ຊຸມື້ນີ້ເຈົ້າກໍນອນກັບນ້າສາວຄືເກົ່າບໍ່? ໂດຍ. ສອງຄົນເຮົານອນກັນ. ໂດຍ. ແມ່ກໍນອນຢູ່ພຸ້ນກັບພໍ່ເນາະ. ໂດຍ. ໄປຂຶ້ນເທິງມັນກ່ອນພີ່ນ້ອງເອີຍເນາະ. ໄປເທິງກ່ອນ. ອັນນີ້ຕິ ອັນວ່າ ອັນຢູ່ໜຶ້ງເຂົ້ານະ. ໂດຍ. ບໍ່ໄດ້ໃຊ້ຄຽງອີກ ໃຊ້ອັນນີ້ເນາະ. ໂດຍ. ເປັນກ້ອນດິນ ແລ້ວກໍມາຕັ້ງໜຶ້ງເຂົ້າ ຊາຍແຮ່ເຫຼືອເນາະ. ເຫຼືອຫຼາຍຢູ່ເດ້. ເຫຼືອຫຼາຍເນາະ ແຮ່ເນາະ. ໂດຍ. ແລ້ວກໍປະໄວ້ເນາະ ມີແນວມາເທກໍເທ. ມາເທິງກ່ອນພີ່ນ້ອງເອີຍ. ບ່າວຂຶ້ນກ່ອນ. ເຈົ້າຂອງເຮືອນນະຂຶ້ນກ່ອນ. ນ້າບ່າວ ນ້າບ່າວເປັນຜູ້ຊາຍເດ້. ເຈົ້າຂອງເຮືອນນະເບາະ. ນ້າບ່າວ ຂ້ອຍມັກຂຶ້ນກ່ອນນະ ຂ້ອຍໃຫ້ຜູ້ຊາຍຂຶ້ນກ່ອນ. ບໍ່ ເຈົ້າຂອງເຮືອນ ເອົາຂຶ້ນກ່ອນ. ຂຶ້ນ ເອົາຂຶ້ນແບບນີ້ເດ້ ເຮົາມັກຂຶ້ນຫັນຫຼັງໃສ່ຜູ້ຊາຍ. ໄປ ຍັງປະຕູມັນຄືເຕີຍລະ. ບໍ່ ນ້າບ່າວ ຄັນເຮົາອັດນີ້ ພໍດີພໍຂ້ອຍອັນນັ້ນນະ ພໍຂ້ອຍຕອກນີ້ ຄັນເຮົາອັດແລ້ວມັນໄປຮອດພີ້ເລີຍ ເຫັນບໍ່? ຕອກແທນລະ. ມາກັບເຂົາ. ເອົ້າ ໄດ້ຫວດໃໝ່ບໍ່ຊະ? ຫວດຂ້ອຍຊື້. ຊື້ແຕ່ມື້ໃດ? ມື້ວັນຊືນນີ້. ເອົ້າ ຕອນນັ້ນຄືວ່າຊື້ແລ້ວ ຊື້ຫຍັງຕອນນັ້ນ? ຮະ? ຕອນນັ້ນຊື້ຫຍັງຕອນນັ້ນ? ກໍຫວດໂຕນີ້ແຫຼະ. ແມ່ນຊິບໍ່? ອັນນີ້ນະຫວດເກົ່າ ນີ້ຂອງແມ່ເຖົ້າ. ເອົ້າ ຕອນນັ້ນກໍຊື້ຍັງບໍ່ໄດ້ໜຶ້ງຈັກເທື່ອບໍ່ຊະ? ຮະ? ຍັງບໍ່ໄດ້ໜຶ້ງຈັກເທື່ອບໍ່ຊະ? ມື້ໃດ? ມັນຕັ້ງແຕ່ຊື້ນະ ມັນຍັງບໍ່ທັນໃສ່ນີ້. ມາໃສ່ແຕ່ຫວດໂຕນີ້. ນີ້ເຂົາກິນແລ້ວ. ກິນກັບຫຍັງ? ກິນຕຳ ເຂົາກິນກັບອັນນັ້ນ ຕຳໝາກແຕງ. ເຂົາມາກິນຢູ່ພີ້ເດ້. ຕຳຢູ່ໃສ? ຢູ່ພີ້ ແມ່ນແຕ່ຈິງ. ອໍ ມາກິນຊື່ໆ ແຕ່ວ່າບໍ່ໄດ້ເຮັດ. ມາກິນຊື່ໆ ແຕ່ວ່າບໍ່ໄດ້ຕຳຢູ່ນີ້. ຮະ? ມາຕຳ. ຕຳໃສ່ແຕ່ອັນເກືອນະ? ໃສ່ແປ້ງນົວ ໃສ່ເກືອ ໃສ່ຫຍັງບໍ່ຮູ້ ໃສ່ຜັກທຽມ. ແຕ່ວ່າປາແດກບໍ່ມີເນາະ ປາແດກ ບໍ່ມີປາແດກ. ທາງນີ້ບໍ່ມັກກິນປາແດກນະ ທາງນີ້. ມັກ ແຕ່ບໍ່ມີເດ້ລະບາ. ຮະ? ເຮົາບໍ່ໄດ້ຊື້ເດ້. ແມ່ນຊະ. ໂດຍ. ຍາມກິນ ຍາມອັນນັ້ນນະ ຈັ່ງຫາຕິ. ແກງໜໍ່ໄມ້ກໍຄືກັນ ແມ່ນບໍ່ລະບາ? ມື້ນັ້ນເຮົາໄປຫາຜັກມາ ຕອນນັ້ນ ຕອນລະບາມາທຳອິດນະ ເຮົາໄປຫາຜັກ ເຫັນບໍ່? ເຮົາໄປຫາຜັກ ເຫັນເຈີຜັກຫຍັງ? ລະບາຈຳໄດ້ຕິ ຕອນທີ່ລະບາມາແລກໆ ເຮົາແກງໜໍ່ໄມ້ນະ ຢູ່ເຮືອນເຈດີຫັ້ນເດ້. ຜັກອີ່ຫຍັງວະ? ລະບາ ອັນນັ້ນເຮົາວ່າໃບຍານາງຫັ້ນນະ. ບໍ່ແມ່ນ. ເປັນຜັກອີ່ຫຍັງ? ແຕ່ກໍບໍ່ໄດ້ແກງເລີຍເນາະ. ໂດຍ. ແກງບໍ່ ບໍ່ໄດ້ແກງ. ແກງ. ເຮົາໃສ່ປາແດກປາ. ແກງຢູ່ ແຕ່ເຫິງແລ້ວເນາະ ແຕ່ທຳອິດພຸ້ນ. ແຕ່ເດືອນ 12 ພຸ້ນບໍ່? ແມ່ນບໍ່? ບໍ່ແມ່ນຕິ. ຕອນຍາມຊ່ວງໜາວໆເດ້ບາ? ເດືອນ 2 ຮ້ອນຕິ. ເດືອນ 2. ຊ່ວງໜາວໆ ເດືອນ 2. ນ້າບ່າວມານີ້ຈັກເດືອນລະ? 7 ເດືອນລະຕິ. ສອງ ສາມ ສີ່ ຫ້າ ຫົກ ເຈັດແລ້ວ. ປະມານນັ້ນແຫຼະ ປະມານ 7 ເດືອນ. ໄຟໄຕ້ໄດ້ຕົວດຽວນີ້ຫຼືວ່າໄຟ? ສອງ ສາມ ສີ່ ຮະ ຫ້າ ຫົກ. ໄຕ້ໄດ້ຕົວດຽວນີ້ບໍ່? 6 ເດືອນແລ້ວ. ໂດຍ. ທາງໃນບໍ່ໄດ້ມີບໍ່? ບໍ່ມີ. ແປນເລີຍນີ້ເນາະ. ແປນ. ເຮືອນຢູ່ຜູ້ດຽວນີ້ມັນແປນຄັກປານຫຍັງບາດນີ້. ອັນນັ້ນໝາຂຶ້ນຕະຫຼອດກາງຄືນນະບາ. ຮະ? ໝາລາວຂຶ້ນມານອນຕະຫຼອດກາງຄືນ. ເອົາ ມັນຄືຂຶ້ນໄດ້? ອ້າວ ມັນຂຶ້ນທາງນັ້ນເດ້. ຮະ? ມັນຂຶ້ນທາງນັ້ນເລີຍ. ທາງນີ້? ແມ່ນ. ເອົາ ມັນລອດເຂົ້າບໍ່? ໂດຍ. ລອດເຂົ້າລູກຕິ່ງນະ? ໂດຍ. ແລ້ວມັນເຂົ້າໄດ້ເລີຍເນາະ. ມັນໝູນເຂົ້າເນາະ. ໝູນເຂົ້າໄດ້ນີ້ ລູກຕິ່ງມັນອັນນັ້ນເດ້. ມັນໝູນເຂົ້າໄດ້. ນອນນຳກັນ. ຫ້ອງນີ້ລັອກໄວ້ເລີຍບໍ່? ບໍ່ໄດ້ລັອກບໍ່? ຫື? ຫ້ອງນີ້ບໍ່ໄດ້ລັອກບໍ່? ລັອກ. ຮະ? ປັບ ໂອ້ ເອົາ ອັດໄວ້ຊັ້ນເນາະ ປູໄວ້ຄືເກົ່າເນາະ. ເອົ້າ. ອ່ະ ດຶງເຂົ້າມາ ມັນບໍ່ໄດ້ມີຫຍັງເນາະ. ເຈັບທ້ອງບໍ່? ເອົານະບ່າວ ບໍ່ ບໍ່ ນະບ່າວ. ເອົ້າ ເຈົ້າວ່າເຈັບທ້ອງມື້ກີ້ນີ້ວ່າກິນຕຳ. ວ່າຕອນໃດເຄີຍເວົ້າ? ເອົ້າ ເຈົ້າວ່າມື້ນີ້ບໍ່ກິນວ່າ ອັນຕຳປີມື້ນີ້ ເຈັບທ້ອງວ່າ. ກໍເຈັບທ້ອງ. ຮະ? ເຈັບຊື່ໆ. ເຈັບແຮງບໍ່? ເຈັບແຮງເລີຍວ່າ ລະວ່ານີ້ວ່າແມ່ ໂອ້ ລະວ່າ ເຈັບແຮງບໍ່ດຽວນີ້ນະ? ເຈັບແຮງ ມັນມາແລ້ວ ບໍ່ຮູ້ ເອີເນາະ ເອົາຊັ້ນເນາະ ເພິ່ນເຈັບທ້ອງພີ່ນ້ອງເອີຍ ໄປ ເຈັບທ້ອງພີ່ນ້ອງເອີຍ ໄປ ໄປ ໄປຖ່າຍກ່ອນ ຈະໄປ ລະວ່າບໍ່ ລະວ່າ ເອົາ ເອົາ ໂອ້ຍ ເອີ ເອົາ ທາງນີ້ ເອີ ບາດນີ້ ໄປໃສມາ ເອົາເຄື່ອງບໍ່? ເອີ ສະບາຍດີ ສະບາຍດີເອີຍ ສະບາຍດີ. ໃສຄືບໍ່ເຫັນມີຫຍັງໃນຫ້ອງນະ? ຮະ? ຄືມີແຕ່ຜ້າຫົ່ມ? ຮະ? ຄືບໍ່ມີຫຍັງຊັ້ນ? ເຮົາບໍ່ໄດ້ນອນນະ ເຮົາພາກັນນອນຢູ່ໂຮງງານ ແຕ່ວ່າລາວມາເອົາຫຍັງບຸ ຄືບໍ່ໄດ້ມີຫຍັງໃນຫ້ອງ. ເອົາກະແຈບໍ່ ຫຼືວ່າຈັ່ງໃດເນາະ? ເອີ ພໍດີທາງລຽງໄປເຂົ້າຫ້ອງນ້ຳ ເພິ່ນວ່າກິນຫຍັງບຸ ຕຳຫຍັງບຸ ເຈັບທ້ອງເນາະ ເຈັບທ້ອງກະທັນຫັນ. ອັນນີ້ເຄື່ອງຄົວເພິ່ນມີເທົ່ານີ້ ແນວອັນນັ້ນເຮັດຢູ່ເຮັດກິນເພິ່ນນະ ຕຳເພິ່ນນະ ຜົງຊູລົດ ເກືອເນາະ ມີແຕ່ໜຶ້ງເຂົ້າຊື່ໆ ນີ້ ພິກ ສາມຢ່າງນີ້ ຍັງບໍ່ທັນໄດ້ມີຫຍັງເລີຍນະ. ໄຟໂຊລາເຊວລາວກໍມີແຕ່ຕົວດຽວນີ້ແຫຼະເນາະ ຕັ້ງແຍງເທົ່ານີ້. ເອົາ ດຽວຖ້າລຽງມາກ່ອນ. ເອີ ຍັງບໍ່ມາຢູ່ເນາະ. ເອົາສິ້ນບໍ່? ເອີ ສິ້ນທັນໄດ້ຫຍິບບໍ່? ບໍ່ ບໍ່ໄດ້ຫຍິບ. ເຄື່ອງໄວ້ນີ້ເລັກນ້ອຍເນາະ. ໂດຍ ເອົາເມືອໄປນອນໂຮງງານ. ໂດຍ ມີເຮືອນໃໝ່ແຕ່ບໍ່ໄດ້ນອນເຮືອນໃໝ່ລາວວ່າ. ຍັງບໍ່ໄດ້ນອນຈັກເທື່ອບໍ່ນີ້? ນອນແລ້ວ. ຮະ? ນອນແລ້ວ. ນອນຈັກຄືນ? ສາມຄືນ. ສາມຄືນ. ເອີ ຫາກໍນອນສາມຄືນ ແລ້ວກໍບໍ່ໄດ້ນອນເລີຍ. ເຝົ້າໂຮງງານເນາະ. ອ້າຍເນາະ ວ່າຊິໄດ້ນອນເຮືອນໃໝ່ໆງາມໆ ມັນບໍ່ໄດ້ນອນຊ້ຳລາວວ່າເນາະ. ໄດ້ມານອນຢູ່ໂຮງງານ ເຝົ້າໂຮງງານ ຂະໜາດນອນເຝົ້າຍັງເຫ່ຍລະ ຍັງມີໂຈນຂີ້ລັກເນາະ. ໂອ້ຍ ໂຈນນີ້ກໍໄດ້ ຮະ ໂອ້ ໂອ້ ບືນມາ ເມື່ອຍບໍ່? ບໍ່ເມື່ອຍ. ບໍ່ເມື່ອຍບໍ່? ແມ່ວ່າອັນນີ້ບໍ່? ເອົ້າ ກິນຫຍັງ ກິນຫຍັງມາ ເອົາເວົ້າເຈື່ອ ເຮົາບໍ່ໄດ້ກິນຫຍັງ. ບໍ່? ເຮົາກິນສົ້ມມື້ວານ. ເອີ ກິນສົ້ມແຕ່ວານນີ້ ເຈັບທ້ອງມື້ນີ້. ຕາຍເນາະ ໄກຊ້ຳ ປູ້ ເອີ ເພື່ອຊິໄປຮອດ ພີ້ແລ້ວ ໄປນີ້ກ່ອນນີ້ ແຖວປ່າ ບໍ່ຢາກໄປນະ ປ່າມັນນີ້ ປ່າມັນ ແມ່ ໄປຈະດີດ້າ ວຽກບໍ່ເມື່ອຍເນາະ ໃຜຊິໄປເທີຍົດລະ. ເອີ ໂອ້ ຫັນໃຈບໍ່ຕິດບາດນີ້. ໂອ້ຍເນາະ ວ່າກໍບໍ່ລາວ. ຕອນຄືນກໍໄປຢູ່ບໍ່ ຕອນຄືນນີ້? ບໍ່ ກາງຄືນເຮົາບໍ່ໄດ້ເຈັບທ້ອງ. ບໍ່ແລ້ວ ສົມມຸດວ່າເຈັບນີ້ນະ. ບໍ່ ເຮົາບໍ່ໄປ ກາງຄືນເຮົາກໍອົດ. ຢ້ານບໍ່? ບໍ່ໄດ້ຢ້ານ ແຕ່ເຮົາມັນເມື່ອຍເດ້ ຄືນເພິ່ນຊິຂຶ້ນໄປ ມັນໄກ ດຶກເດ້ລະວ່າ ເຮົາບໍ່ເຄີຍເຈັບທ້ອງກາງຄືນເດ້. ຕັ້ງແຕ່ມານອນນີ້ເຄີຍລຸກລົງ ເວົ້າງ່າຍ ລົງຍ່ຽວລົງຫຍັງຢູ່ບໍ່? ເຄີຍ ເຄີຍ ຕົວນີ້ເນາະ. ມີແຕ່ສອງເທື່ອ. ມີແຕ່ເທື່ອດຽວ. ເອີ ໂອ້ ໃຜຊິອົດໄດ້ເນາະ. ຢ້ານວ່າ ຢ້ານຄືໃຈດີນີ້ວ່າ ອີຫຍັງ ເຈັບທ້ອງກໍອົດ ຫຍັງກໍອົດ ຢ້ານວ່າ ຢ້ານຜີ. ລາວມັກເຈັບທ້ອງກາງຄືນ ມື້ວານນີ້ລາວໃຫ້ຂ້ອຍໄປສົ່ງພຸ້ນ. ປ່າ ສົ່ງຢູ່ປ່າ ປ່າໃສນະ? ຕອນຄືນນະ? ນີ້ຫວ່າງນີ້ແຫຼະ. ຕອນຄືນບໍ່? ເອີ ຫຼືເປົ່າ? ລາວເປັນຫຍັງລາວຈັ່ງບໍ່ຢາກເຂົ້າຫ້ອງນ້ຳ ບໍ່ໄດ້ຖາມລາວບໍ່? ບໍ່ ລາວບໍ່ຢາກເຂົ້າຊື່ໆ. ເປັນຫຍັງລາວ? ເຫັນລາວມີລາວກໍເຂົ້າ ລາວວ່າ ເອີ ເອົ້າ ຫ້ອງນ້ຳກໍມີຢູ່. ບໍ່ ລາວບໍ່ຢາກເຂົ້າຫ້ອງນ້ຳຄົນ ບໍ່ຈັກ. ເອີ ເອົ້າ ໃນເຮືອນສາວນີ້ກໍມີ ນີ້ຈັກໜ້ອຍເຮືອນກິນກໍມີ. ລາວບໍ່ຊິນເດ້. ໂອ້ ບໍ່ຊິນ ມັນກໍຄົນເຮົາເນາະ. ຂ້ອຍທຳອິດກໍຄື ຄຳວ່າໄປອັນນັ້ນ ອັນທາງອື່ນທາງໄກເດ້ຊະ. ບໍ່ ແຕ່ວ່າທຳອິດນະ ຂ້ອຍນະບໍ່ຢາກ ມັນແບບວ່າເຮົາບໍ່ເຄີຍເຂົ້າເລີຍ ເຮົາບໍ່ຢາກເຂົ້າປານໃດ. ເອົ້າເນາະ ມັນກໍຈຳເປັນແລ້ວ ມັນເວລາເຮົາໄປທາງອື່ນທາງໄກ ເຮົາກໍຕ້ອງເຂົ້າຫ້ອງນ້ຳ. ໂອ້ ຍາມຝົນຕົກນະ ເຮົາພະຍາຍາມເຂົ້າແຫຼະ. ເນາະ ເອີ ຄົນເຮົາກໍແປກ ມີຫ້ອງນ້ຳຢູ່ແຕ່ບໍ່ຢາກເຂົ້າ. ຄົນມັນກໍຕ້ອງຢາກມີຫ້ອງນ້ຳ ມັນຈັ່ງສະດວກສະບາຍ. ຢາກມີຫ້ອງນ້ຳສ່ວນຕົວ ເອີ ຈັກລາວຢາກເຂົ້າ. ຈັ່ງວ່າແຫຼະ ມີຫ້ອງນ້ຳເອງມັນກໍບໍ່ມີແຫຼະ ຊິຫາຈັກ ເນາະ ເຂົ້າທຸກທີບນະ ຫ້ອງນ້ຳໃຜຫ້ອງນ້ຳ. ໂອ້ຍ ເຈັບທ້ອງຊິເຮົາເຂົ້າແລ້ວຢູ່ໃສກະເນາະ. ນີ້ຄຳວ່າສົມມຸດວ່າມີນີ້ ຊິຕັ້ງບ່ອນໃດນີ້ນະ ນີ້ນະ ຕັ້ງທາງນັ້ນບໍ່? ມັນກະເຮົາຫັ້ນ ບໍ່ ມັນກະເຮົາໄລ່ຕາມເຮືອນກູແມ່ນຫັ້ນແຫຼະ ບໍ່ແຫຼະ. ເອົ້າ ມັນເປັນຄອງນ້ຳ ຢູ່ ທາງນີ້ກໍໄດ້ ໃນໝ່ອງນີ້. ຮະ? ໃນໝ່ອງນີ້ ແຖວນີ້ບໍ່? ທາງໜ້ານີ້ຕິ? ໂດຍ. ຂຸດຢູ່ນີ້ເນາະ? ໂດຍ. ເອີ ແຖວນີ້ກໍໄດ້ນີ້ ນີ້ ແຕ່ວ່າມັນເປັນ ແຖວນີ້ມັນຊິຖືກສາຍນັ້ນເດ້ ປະມານນັ້ນ. ທາງໃດກໍໄດ້ນະເນາະ. ຄຳວ່າມີ ແຕ່ວ່ານ້ຳມັນນະເນາະ ນ້ຳມັນໄກ. ແຕ່ນ້ຳບໍ່ມີເດ້. ມັນ ຄັນມີຫ້ອງນ້ຳກໍຕ້ອງມີນ້ຳ. ຕ້ອງນ້ຳປະປາຕົວດຽວ ຕົວນີ້ນະ. ໂດຍ. ຈັ່ງຊິໄດ້ ມັນຢູ່ສູງເນາະ ຕ້ອງນ້ຳປະປາຕົວນີ້ນະ. ນ້ຳນັ້ນບໍ່ໄດ້ ມັນບໍ່ຂຶ້ນ ຄືຕົວນັ້ນນະ ອາໄສມັນມີ. ແຕ່ເຊົ້ານີ້ຂ້ອຍໄປຊ້ອນຮວກ. ໄດ້ບໍ່? ຕັ້ງແຕ່ເຊົ້າ. ໄດ້ບໍ່? ໄດ້ພໍກິນ ໃຫ້ແມ່ເຖົ້າກິນ ແມ່ເຖົ້າບໍ່ສະບາຍເດ້ ໄປຊ້ອນໃຫ້ແມ່ເຖົ້າກິນ. ແມ່ເຖົ້າບໍ່ ບໍ່ສະບາຍຄືພໍ່ຕູ້? ແມ່ນ ແມ່ເຖົ້າກັບພໍ່ຕູ້ກໍບໍ່ສະບາຍ. ແມ່ເຖົ້ານະ ລາວບວມນີ້ ແບບວ່າລາວເສຍຫຍ້າ ລາວເອົາຫຍ້າ ເອົານັ້ນ ຜ້າລາວເສຍເດ້ ມັນຈະຖືກແຂ້ງ ລາວພັນແຂ້ງຕົວເອງ. ເອີ ເຮົາພັນຊິ. ແມ່ນ. ແລ້ວມັນຕຳແຂ້ງຕົວເອງ. ແມ່ນ. ເຂົ້າບໍ່? ມັນກໍເຂົ້າໜ້ອຍໜຶ່ງ ມັນເລິກໆໜ້ອຍໜຶ່ງ ແລ້ວມັນກໍບວມ ມັນເລີຍຍ່າງກໍບໍ່ໄດ້. ບໍ່? ແລ້ວເປັນພະນົງແດ່. ເປັນພະນົງແດ່. ແມ່ນ. ຈັ່ງໃດຄິດວ່າພໍ່ຕູ້ຜູ້ໃດບໍ່ສະບາຍ? ພໍ່ຕູ້ກໍບໍ່ສະບາຍ ລາວເປັນອັນນັ້ນ ໂລກຕັບ. ໂລກຕັບ. ມະເຮັງ. ເອີ ໂລກຕັບນີ້ຍາກແຫຼະ ຄຳວ່າໄດ້ເປັນໂລກຕັບແລ້ວນີ້ ຍາກທີ່ຈະຮັກສາໄດ້ ເພາະວ່າຕັບ ຂ້ອຍຢ້ານນະບ່າວ ຢ້ານທີ່ສຸດ ມະເຮັງໄລຍະສຸດທ້າຍ ຢ້ານທີ່ສຸດເລີຍ. ຕັບມັນກໍມະເຮັງໄລຍະສຸດທ້າຍຫັ້ນແຫຼະ. ບໍ່? ເອີ ອັນໂລກຕັບນີ້ແຫຼະ ເອີ້ນວ່າ ເອີ ມະເຮັງນະ ມະເຮັງໄລຍະສຸດທ້າຍ. ເອີ ເພາະວ່າຕົວຕັບນີ້ມັນບໍ່ສາມາດຮັກສາໄດ້. ຄຳວ່າໄດ້ເປັນຕັບນີ້ ຄືເວົ້າງ່າຍຄືຕັບເຮົາເປື່ອຍນີ້ເດ້. ເອີ ອັນນີ້ເພິ່ນເອີ້ນວ່າເປັນຕັບບ້ານເຮົານະເນາະ ເປັນຕັບ ຕັບເປື່ອຍ ຕັບຫຍັງນີ້ເດ້. ພາສາໄທເອີ້ນວ່າມະເຮັງ. ກໍຊິເປັນ ຄືຊິແມ່ນ ຄືຊິປະມານນີ້ແຫຼະ ຄືຊິແມ່ນມະເຮັງເນາະ ມະເຮັງໄລຍະສຸດທ້າຍ. ນີ້ຕັບນີ້ກະເຮົາບໍ່ສາມາດປົວໄດ້ເດ້. ເອີ ມີແຕ່ວ່າພໍໄດ້ຢື້ຊີວິດໄປຊື່ໆ ແຕ່ວ່າມັນປິ່ນປົວໃຫ້ເຊົາ ມັນບໍ່ເຊົາ ຢື້ເວລາໄປໄດ້ເລັກນ້ອຍ. ແຕ່ວ່າເປັນ ຄຳຜູ້ໃດຮູ້ວ່າຕົວເອງເປັນຕັບ ແມ່ນທຳໃຈໂລດນະ ມີແຕ່ວ່ານອນລໍມື້ເທົ່ານັ້ນ. ເອີ ຄຳວ່າຮູ້ວ່າຕົວເອງເປັນຕັບ ເອົາແນວມັນເດ້ ພະຍາດ. ເອີ ໃຜຄືກັນ ຄຳຮູ້ວ່າເປັນຕັບແລ້ວນີ້ ໂອ້ ເບິດຫວັງວ່າຊິເຊົາໂລດນະ. ເອີ ເບິດຫວັງເລີຍຕອນນີ້. ເຮົາຄິດວ່າມັນຊິຫາຍ ເວລາເຮົາກິນຢາ ຂ້ອຍກໍດີໃຈ. ບັດນີ້ຍິນວ່າມາມ່ວນແລ້ວ. ເອົ້າ ຄຳວ່າເປັນຕັບໃດ ຄຳວ່າເປັນຕັບນະ ວ່າ ແຕ່ວ່າຄັນຂ້ອຍເຫັນໃຜທີ່ລາວເຈັບແຮງ ລາວລົ້ມລົດ ຂ້ອຍກໍຢາກໄຫ້ ຂ້ອຍອີ່ຕົນລາວເດ້ ແຕ່ເຮົາຊ່ອຍ ເຮົາບໍ່ກ້າຊ່ອຍ. ໂດຍ. ເຮົາຢ້ານມັນເປັນຫຍັງ. ໂອ້ຍ ເອົາ ເອົາ ມື້ກີ້ນີ້ແມ່ເຈົ້າມາເອົາສິ້ນ ມື້ກີ້ນີ້ ລາວວ່ານອນສາມຄືນໜຶ່ງ ຕັ້ງແຕ່ອັນນັ້ນນະ ນອນສາມຄືນເນາະ ມີແຕ່ຮອຍໝານີ້ເນາະ. ໝາຂຶ້ນກາງຄືນນະ ມັນປິ ມັນອ່ານເດ້ ຖືກນ້ຳມັນເດ້ ເຮົາຕ້ອງລ້າງໃສ່ນ້ຳອີກ. ມັນຢຽບຂີ້ຕົມເນາະ ຢຽບຂີ້ຕົມຂຶ້ນມາ. ຂຶ້ນ ນີ້ມັນຂຶ້ນທາງນີ້ປະ? ມັນເຂົ້ານີ້ເດ້ ເຂົ້າຊ່ອງນີ້ເດ້ ມັນເຂົ້າໄດ້ນີ້. ແມ່ນ. ອັນນີ້ພໍດີເນາະ ເປັນຮູພໍດີ. ເອີ ໄປຊະເນາະ ມີແຕ່ວ່າຂໍຈຳລາໄປພຽງສ່ຳນີ້ກ່ອນພີ່ນ້ອງເນາະ ມາຖາມຂ່າວຖາມຄາວພີ່ນ້ອງເອີຍ ກະແຕ່ດົນແລ້ວເນາະ. ໂດຍ. ບໍ່ໄດ້ມາເບິ່ງ ກໍຖືວ່າເພິ່ນເທພື້ນຫຍັງຮຽບຮ້ອຍພີ່ນ້ອງເອີຍ ນອນສອງຄົນຄືເກົ່າເນາະ. ໂດຍ. ໄປໆ ຊະພີ່ນ້ອງ ໄປແລ້ວ ສະບາຍດີລະ. ສະບາຍດີເດີ. ຢ່າກິນແນວເຈັບທ້ອງອີກເດ້ເນາະ. ໄປພີ່ນ້ອງ ໄປແລ້ວເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ບາຍບາຍ. ໂອ້ ວ້າ ຄັກ ໄປຂີ່ລົດມາກໍແນມນະ ນັ່ງຢູ່ນີ້ນະ ມັນສູງເດ້ ເພິ່ນແນມເຫັນນະ ຄັກດີນະເນາະ. ໂອ້.